ການມາທ່ຽວຕົວເມືອງໂກນໝາກ ສະຖານທີ່ທ່ອງທ່ຽວທີ່ລືຊື່ຢູ່ໃນປະເທດຝຣັ່ງອີກບ່ອນໜຶ່ງ ຄືໂກນໝາກ. ແປວ່າບັນດາທ່ານ ບັນດາແຂກ ນັກທ່ອງທ່ຽວທີ່ມາທ່ຽວໂກນໝາກ ຈະຕ້ອງມາເລີ່ມຕົ້ນຢູ່ຈຸດສະຖານທີ່ແຫ່ງນີ້. ຈາກນັ້ນ ຈຶ່ງພາກັນເລາະໄປຕາມຊອກຊອຍ ຊຶ່ງມີຫຼາຍຊອກຫຼາຍຊອຍ ຫຼາຍຫົນທາງທີ່ພາຍ່າງເດີນເລາະຕາມຕົວເມືອງທີ່ມີສວຍສົດງົດງາມອັນນີ້ ນັ້ນກໍຄືເມືອງໂກນໝາກ. ຖ້າແຂກຄົນໃດບໍ່ສາມາດຍ່າງເລາະດ້ວຍຕົວເອງໄດ້ ກໍມີລົດໄຟນ້ອຍພາເລາະທ່ຽວຕາມຕົວເມືອງໂກນໝາກ. ເມືອງໂກນໝາກຖືວ່າສວຍສົດງົດງາມຫຼາຍທີ່ສຸດໃນປະເທດຝຣັ່ງ. ນີ້ຄືໂກນໝາກ ເມືອງໂກນໝາກ ແຫຼ່ງທ່ອງທ່ຽວຂອງປະເທດຝຣັ່ງ ທີ່ຢູ່ໃກ້ຊາຍແດນເຢຍລະມັນ. ມາກິນເຂົ້າຢູ່ໂກນໝາກ ແຫຼ່ງທ່ອງທ່ຽວຂອງຝຣັ່ງ ໃກ້ຊາຍແດນເຢຍລະມັນ. ອາໂລ ສະບາຍດີ. ຢູ່ໂກນໝາກນີ້ຈະມີລົດໄຟນຳທ່ຽວເລາະພາຍໃນຕົວເມືອງໂກນໝາກ ແຫຼ່ງທ່ອງທ່ຽວທີ່ສວຍງາມ. ເຮືອນແຕ່ສະໄໝບູຮານແບບຝາຕັອກຊີ ມີຢູ່ໃນໂກນໝາກ ແຫຼ່ງທ່ອງທ່ຽວທີ່ສວຍງາມ. ລົດໄຟຂະບວນທີ 2 ລົດໄຟຂະບວນທີ 2 ກຳລັງຊິອອກຈາກສະຖານີ. It's not me. ຢູ່ໂກນໝາກນີ້ສວຍງາມຫຼາຍ ສວຍງາມຫຼາຍໂກນໝາກ. ຕຶກງາມໆ ທີ່ປຸກຢາງຢາຍຢູ່ພາຍໃນຕົວເມືອງໂກນໝາກ ເຂົາເຈົ້າເອີ້ນໂຄລຳບາ. ອັນນີ້ລົດໄຟພາເລາະຕົວເມືອງກຳລັງມາ. ນີ້ແມ່ນຕົວເມືອງໂກນໝາກ. ນີ້ຄືໂກນມາ ສະຖານທີ່ທ່ອງທ່ຽວທີ່ລືຊື່ ຢູ່ໃກ້ຊາຍແດນເຢຍລະມັນ. ເຈົ້າວ່ານະ Regardez si j'avais pas le nom en entier. ໃຊ່ ໃຫ້ຖ່າຍສອງຄົນ. ຍັງບໍ່ໄດ້ ເມື່ອກີ້ເຮົາມານີ້ ບໍ່. 그러다 보니까 이 피스토라고 하는 사람은 이 보는 분들 혹시 파울의 움직이는 성 애니메이션 보시는 분 보셨어요? 보셨어요? 그 파울의 움직이는 성에 나오는 이 바로 이 뒤에 있는 피스토라고 하는 ຫ້ວຍໄຫຼໄປທາງໃດລະ? ໄປ. ມາ. ນັກທ່ອງທ່ຽວ ຫຼືວ່າຜູ້ຄົນທີ່ມາຢ້ຽມຢາມເມືອງໂກນມັກ ຖ້າບໍ່ໄດ້ມາຮອດສະຖານທີ່ແຫ່ງນີ້ ຖືວ່າບໍ່ໄດ້ມາຮອດເມືອງໂກນມັກ. ຂໍຂອບໃຈນຳທ່ານຜູ້ຊົມທຸກໆທ່ານທີ່ຄອຍຕິດຕາມ. ຂໍຈົບລາຍການພາທ່ຽວເມືອງໂກນມັກໄວ້ພຽງເທົ່ານີ້. ໂອກາດໜ້າພົບກັນໃໝ່.